ຫຼຸດເລີຍ ຫຼຸດເລີຍ ບໍ່ຕ້ອງຫຍ້ຳເດີ ຫຼຸດເອືອກລົງໂລດ. ເຮີ້ຍ ເປັນຂຶ້ນເວີຍ. ນີ້ແຫຼະສູດທອດໄຂ່ ເພິ່ນ ຈຽວໄຂ່ ຈຽວໄຂ່. ລົດຊາດໂອເຄບໍ່ ບໍ່ລະ? ໄດ້ບໍ່? ດູເປັນຜູ້ໃຫຍ່ຂຶ້ນ. ໂອ້ ຄັກ ຖ່າຍເພິ່ນເບິ່ງ ຖືວ່າເພິ່ນທອດເປັນແລ້ວບາດນີ້ເນາະ. ນົວ ນົວບໍ່? ນົວແກ່. ແຊບໆໆ ນົວແກ່ ໄປຕໍ່ຮຽບຮ້ອຍ ຄວ່ຳບຶ້ມຮຽບຮ້ອຍ ບໍ່ໄດ້ກິນຊ້ຳ. ໂອ້ຍ ເອົາ ຕິບເຂົ້າ ພາໄປກິນຢູ່ທົ່ງຢູ່ທາ ພາໄປກິນຢູ່ໃສ ຕົ້ນໄມ້ບໍ່? ເພິ່ນໄປກິນຢູ່ຕົ້ນໄມ້ບໍ່ບາດນີ້? ໄປກິນເຮືອນ. ເອົາ ຈ້ຳໂລດ ໄດ້ຢູ່ດອກ. ມາ ມາ ພີ່ນ້ອງ ກິນເຂົ້ານຳກັນ. ນີ້ເພິ່ນນອນ ພີ່ນ້ອງເນາະ ນອນກັບໃຜ? ນອນຜູ້ດຽວບໍ່? ແມ່ນ. ໂອ້ ຄືໄດ້ວ່ານອນກັບອັນຂີ້ໂກ້ຂີ້ກຽມນຳເປັນໝູ່ເນາະ ນ້ອງ. ອໍ ເນາະພີ່ນ້ອງ ອໍ ຕະເປີດພາບມາມື້ນີ້ກະໃສຕິ່ງລິ່ງເລີຍພີ່ນ້ອງເນາະ ບໍ່ມີຮອດງວນເມກເລີຍວ່າຊັ້ນຊະເນາະພີ່ນ້ອງ. ເອົາ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍຄືເກົ່າຄືເດີມພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ບ່າວນ້ອຍກະເຂົ້າມາຫາທາງນ້ອງອາເບີຍເພິ່ນເປັນຄັ້ງທີສອງພີ່ນ້ອງເອີຍເນາະ. ກະມາອັບເດດເພິ່ນເລື່ອງລາວເພິ່ນນັ້ນແຫຼະເນາະ ວ່າເພິ່ນເຮັດຫຍັງຢູ່ຫຍັງຄູ່ມື້ນີ້ເນາະພີ່ນ້ອງເນາະ. ເພິ່ນໃຊ້ຊີວິດແບບໃດປັດຈຸບັນນີ້ເນາະ ເພິ່ນໄດ້ຢູ່ເຮືອນບໍ່ ຫຼືວ່າຈັ່ງໃດເນາະ. ກະນີ້ແຫຼະພີ່ນ້ອງເອີຍ ເຂົ້າມາຮອດຈອດເຖິງເຮືອນຊານບ້ານຊ່ອງເພິ່ນນີ້ແຫຼະ ກະຕ໊ອບກະແຕັບເພິ່ນເນາະ ທາງທີມງານເຮົາເຮັດໃຫ້ ຫຼືວ່າທາງຜູ້ໃຫຍ່ໃຈດີເພິ່ນນັ້ນແຫຼະເຮັດໃຫ້ພີ່ນ້ອງເອີຍເນາະ. ກະຊິເຂົ້າໄປຫາເພິ່ນກ່ອນພີ່ນ້ອງເນາະ. ບາດຊະພີ່ນ້ອງ ບໍ່ວ່າໄລຍະຫ່າງ ດຽວເຂົ້າໄປຫາທາງນ້ອງອາເບີຍເພິ່ນ ເພາະວ່າກະຄັ້ງທີສອງຂອງບ່າວນ້ອຍເນາະ ເປັນ EP 2 ພີ່ນ້ອງເອີຍ. ໂຕ ເອົາ ພີ່ນ້ອງເອີຍ ບາດນີ້ເປີດພາບມາ ປາດໂທ້ ພີ່ນ້ອງເອີຍ ເຂົ້າມາຊຸດນີ້ເນາະ ເຫັນທາງນ້ອງອາເບີຍເພິ່ນເຮັດຢູ່ເຮັດກິນບາດນີ້ເນາະ. ຜູ້ ຫຼັງຄາກໍປ່ຽນໃໝ່ພີ່ນ້ອງເອີຍເນາະ ຫຼັງຄາຮຽບຮ້ອຍ ປ່ຽນໃສ່ຫຍັງ ໄຕລອນບໍ່ ຫຼືວ່າກະເບື້ອງນີ້ ຫຼືໃດນີ້? ໂອ້ ພີ່ນ້ອງເອີຍ ຫ້າຫ່ວງ ຫ້າຫ່ວງ ປາຫ້າຫ່ວງ. ອໍ ພີ່ນ້ອງເອີຍ ເຂົ້າມາຊຸດນີ້ປ່ຽນແປງຫຼາຍຂະໜາດເນາະ ເຮັດກິນເອງບາດນີ້. ໂອ້ ໃສ່ຫຍັງອັນນີ້? ໃສ່ຮອດດອກບໍ່ ແດງໆນີ້? ຮອດດອກ ໝາກພິກ ໝາກພິກພີ່ນ້ອງ ບາບີຄິວພີ່ນ້ອງເອີຍເນາະ ລາວເຮັດ. ໂອ້ ຄັກອີ່ຫຼີ ຮອດດອກບາບີຄິວ ອັນໝາກພິກໃຫຍ່. ເອົ້າ ເດ້ ສະບາຍດີພີ່ນ້ອງແດ່ ລືມແລ້ວເດ້ ລືມສະບາຍດີພີ່ນ້ອງ. ເອີ ສະບາຍດີ ສະບາຍດີເນາະ. ໂຕ ໃສ່ຫຍັງແດ່ໄຂ່ນີ້ຫະ ໃນຖ້ວຍເຈົ້ານີ້? ມີໝາກພິກ. ອໍ ແລ້ວກໍຫຍັງອີກ? ເກືອແປ້ງນົວບໍ່ ຫຼືວ່າໃສ່ຫຍັງ? ເກືອແປ້ງນົວ ກະທຽມ. ໂອ້ ໃສ່ນ້ຳມັນພ້ອມເນາະ. ນ້ຳມັນຫຍັງ? ນ້ຳມັນກຸກ ນ້ຳມັນລົດໄຖ? ນ້ຳມັນລົດໄຖນີ້ແຫຼະ. ນ້ຳມັນລົດໄຖບໍ່? ເອີ ເອົາ ພີ່ນ້ອງເອີຍ ໃຫ້ທາງອັນນ້ອງເບີຍເພິ່ນເຮັດກິນກ່ອນບາດນີ້. ມີແຕ່ໃສ່ໂປທີມັນບໍ່ໄດ້. ໃສ່ສອງທີນຳຫອມເດ້ ໃສ່ສອງທີນີ້ຫອມເດ້. ເອີ ແຮງ ເຄື່ອງມັນແຮງ. ໂອ້ ຝົນບໍ່ຕົກບໍ່ມື້ຄືນນີ້? ບໍ່ໄດ້ຕົກເນາະ ຕົກແຕ່ວານນີ້ພີ່ນ້ອງເອີຍ. ປ້າ ເຂົ້າໄປຫາທາງໄອ້ແກ້ວເພິ່ນເນາະ ປໍນ້ຳລົ້ນນ້ຳພັງພີ່ນ້ອງເອີຍ. ໂອ້ ໂຕກໍຢາກໃຫ້ເພິ່ນມາຢູ່ນຳນ້ອງອາເບີຍເພິ່ນນີ້ແຫຼະພີ່ນ້ອງເອີຍ ທາງໄອ້ແກ້ວເພິ່ນກໍໄດ້. ກໍຄືພີ່ນ້ອງທີ່ຮູ້ນັ້ນແຫຼະ ເບິ່ງທາງ ໂອ້ຍ ສ່ຳໜອງໄປນະ ຂີ່ລົດເຂົ້າໄປພີ່ນ້ອງເອີຍເນາະ. ອັນ ຄັກລະ ຄັກລະ ຂີ່ເຂົ້າໄປກະ ອັນລົດນະມັນຈະກັບຄືນພີ່ນ້ອງ ແກ່ງຫົວວັບເລີຍ ມັນບໍ່ຢາກໄປຕໍ່ ມັນຢາກກັບຄືນລົດກໍໄດ້. ມັນຄິດຮອດທາງເກົ່າ. ແມ່ນໆ ຄິດຮອດທາງເກົ່າເນາະ. ເອີ ເອົາ ສະບາຍດີທາງບ່າວຫຼ້າເນາະ. ໂດຍ ສະບາຍດີເດີ. ໂດຍ ສະບາຍດີ. ໂດຍ ສະບາຍດີ. ມື້ນີ້ເຂົ້າມາກັບທາງທີມງານຄືເກົ່າຄືເດີມພີ່ນ້ອງເນາະ ມາເບິ່ງທາງບ່າວອາເບີຍມາເຮັດກິນ. ເຂົ້າມາກໍເຫັນເພິ່ນ ດຽວໆ ດັງໄຟຂຶ້ນ ດັງໄຟຂຶ້ນອີກບໍ່? ໄຟມັນບໍ່ແຮງ ໄຟບໍ່ແຮງ. ອໍ ເລັ່ງແກັດຂຶ້ນແດ່ ເລັ່ງແກັດຂຶ້ນແດ່ ເລັ່ງແກັດຂຶ້ນອີກ. ເອີ ພໍແກັດເຮົາບໍ່ແຮງຊ່ວງນີ້ ແກັດປຽກເນາະ. ປີ້ນໆ ຄ່ອຍໆປີ້ນ. ເອີ ໂອ້ໂຫ ໄດ້ເລື່ອງ ໄດ້ເລື່ອງ. ໂອ້ຍ ໄດ້ເລື່ອງແລ້ວ ໄດ້ແລ້ວ. ນັ້ນແຫຼະ ອັນນີ້ພໍດີເລີຍ ສຸກແລ້ວບາດ ຢາກລົ້ນພໍວ່າມັນແຕກ. ກິນໄດ້ແລ້ວບາດ. ເຄີຍແຕ່ທອດໄຂ່ ໄຂ່ທອດເນາະ ແຕ່ວ່າໄຂ່ລູກເຂີຍ ໄຂ່ລູກໃພ້ຍັງບໍ່ເຄີຍເຮັດເນາະ. ເຄີຍເຮັດບໍ່? ໄຂ່ລູກເຂີຍ ໄຂ່ລູກໃພ້ຍັງບໍ່ເຄີຍເຮັດ. ຕັດຊົງໃໝ່ເນາະ. ປ່ຽນຫຼັງຄາໃໝ່ເນາະ. ໄປປ່ຽນເຊົ້ານີ້ບໍ່? ແມ່ນ. ໂອ້ ປ່ຽນຮ້ານໃດອີກນີ້? ຮ້ານເກົ່າ. ຮ້ານເກົ່າ. ເພິ່ນເອົາເງິນມາຈັກບາດ? ເພິ່ນບໍ່ໄດ້ເອົາເງິນ. ໂອ້ ເງິນບາດ ບາດແລ້ວຊິໄປຈ່າຍເພິ່ນວ່າ. ບາດມີບາດບໍ່ມີ ເງິນບາດເດ້. ເອີ ບໍ່ໄດ້ເອົານຳຈັກກີບນະ. ແມ່ນໆ ເພິ່ນກະບໍ່ໄດ້ເອົານຳຈັກກີບເນາະພີ່ນ້ອງເນາະ. ຊ່າງບົວເປັນຄົນໃຈດີຢູ່ແລ້ວ. ໂອ້ ຊ່າງບົວເດ້ເນາະ. ມື້ນີ້ຊິແຊບຢູ່ ເບິ່ງລອງຊີມເບິ່ງດູ ຊີມເບິ່ງດູ ເປັນແນວໃດ? ນ້ອງອາເບີຍເພິ່ນມັກໄໝ້ບໍ່? ມັກແບບກອບໆບໍ່? ຫຼືວ່າຈັ່ງໃດ? ເອົາ ຄັກໄດ໋ ຄັກດີນະ. ລະວັງ ລະວັງ ລະວັງຮ້ອນ. ໂອ້ ຫຼຸດເລີຍ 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 ບໍ່ຕ້ອງຫຍ້ຳເດີ ຫຼຸດເອືອກລົງໂລດ. ເຮີ້ຍ ເປັນຂຶ້ນເວີຍ. ນີ້ແຫຼະສູດທອດໄຂ່ ເພິ່ນ ຈຽວໄຂ່ ຈຽວໄຂ່. ລົດຊາດໂອເຄບໍ່ ບໍ່ລະ? ໄດ້ບໍ່? ດູເປັນຜູ້ໃຫຍ່ຂຶ້ນ. ໂອ້ ຄັກໄດ໋ ຖ່າຍເພິ່ນ ຖືວ່າເພິ່ນທອດເປັນແລ້ວບາດນີ້ເນາະ. ນົວ ນົວບໍ່? ນົວແກ່. ແຊບໆໆ ນົວແກ່. ໂອ້ຍ ຄັກເນາະ ເຮັດເປັນແຫຼະ ເປັນແລ້ວ ເປັນແລ້ວ ໄດ້ບາດນີ້. ເອົາເມຍໄດ້ພີ່ນ້ອງເອີຍ ເອົາເມຍໄດ້. ເອົ້າ ບາດນີ້ ເອົາເມຍໄດ້. ເອົ້າ ບາດນີ້ ຂັ້ນຕອນຕັກໃສ່ຖ້ວຍພີ່ນ້ອງເອີຍ ບາດນີ້. ໂທ້ ມ້ຽນເໝົາ. ຄັກຫຼາຍບາດນີ້ ເຕະຕໍ່ຮຽບຮ້ອຍ ຂວ້ຳບຶ້ມຮຽບຮ້ອຍ ບໍ່ໄດ້ກິນຊ້ຳ. ໂອ້ຍ ເອົາ ຕິບເຂົ້າ ພາໄປກິນຢູ່ທົ່ງຢູ່ທາ ພາໄປກິນໃສ່ຕົ້ນໄມ້ບໍ່? ໄປກິນຢູ່ຕົ້ນໄມ້ບໍ່ບາດນີ້? ໄປກິນເທິງເຮືອນໄປ ໄປກິນເທິງເຮືອນບໍ່? ເອີ ເອົາ ພີ່ນ້ອງເອີຍ ບາດນີ້ທາງນ້ອງອາເບີຍເພິ່ນກໍ ກິນມາ ໂທ້ ກິນເຂົ້າເຊົ້າພີ່ນ້ອງເອີຍ ກິນເຂົ້ານຳນ້ອງອາເບີຍເດີພີ່ນ້ອງເດີ. ມາ ມາ ມາກິນນຳກັນ. ຜູ້ ຍັງ ນ້ຳມັນຍັງໂພດບອກແບກ ບອກແບກ ບອກແບກຢູ່. ແຈ່ວນີ້ກໍເປັນຕາຈ້ຳຢູ່ ຈ້ຳຫະເລີຍ. ເອົາ ຈ້ຳໂລດ ໄດ້ຢູ່ດອກ. ໂທ້ ມາ ມາ ພີ່ນ້ອງ ກິນເຂົ້ານຳກັນ. ນີ້ເພິ່ນນອນພີ່ນ້ອງເນາະ ນອນ ນອນກັບໃຜ? ນອນຜູ້ດຽວບໍ່? ແມ່ນ. ໂອ້ ຄືໄດ້ວ່ານອນກັບອັນຂີ້ໂກ້ຂີ້ກ້ຽມນຳເປັນໝູ່ເນາະ ນ້ອງອາເບີຍ ມີຂີ້ໂກ້ຂີ້ກ້ຽມມານອນນຳເປັນໝູ່. ໂອ້ ຄັກເດ້. ລະວັງຢ່າງໜຶ່ງເນາະ ຢ້ານແຕ່ງູແລ້ວມານອນເປັນໝູ່ພີ່ນ້ອງເອີຍ. ໝູ່ເປັນງູແລ້ວ ໂອ້ຍ ແລ້ວ ແລ້ວແບບນີ້ ຝົນຕົກມັນບໍ່ມີບ່ອນຢູ່ເດ້ນ້ອງອາເບີຍ ລະວັງແທ້ໆເດ້. ນາຄີ ນາຄີ ນາຄີ. ໂອ້ ນ້ອງອາເບີຍເອົາງູເປັນໝູ່ ໂອ້ຍ ບາດນີ້ບໍ່ມີທີມງານໃດເຂົ້າມາໃກ້ແລ້ວ ຢ້ານ ນອນຄົນລະແງ່ງຢູ່ເນາະ. ປາດໂທ້ ງູເປັນງູເຫຼືອມຊ້ຳ ບາດນີ້ຕາຍໂລດບາດນີ້. ມາຍາມຝົນຕົກແລ້ວເລີ່ມແລ້ວບາດພີ່ນ້ອງເອີຍ. ປາດໂທ້ ເຮັດກິນເອງ ເບິ່ງ ຊີມເບິ່ງກ່ອນ ນ້ອງອາເບີຍເພິ່ນເຮັດກິນພີ່ນ້ອງ ແຊບສ່ຳໃດເນາະ. ດຽວບ່າວນ້ອຍກໍຊິຊີມເບິ່ງ ລາວເຮັດກິນພີ່ນ້ອງເອີຍ ວ່າຊິເປັນຈັ່ງໃດເນາະ. ບໍ່ຈາງບໍ່ເຄັມ ພໍດີ. ແຕ່ຂ້ອຍກໍຍັງພາດຄືກັນໄດ໋ ເຮັດອັນກິນບາງທີ ບາງທີກໍເຄັມ ບາງທີກໍຈາງ ຈັກມັນເປັນແນວໃດ ມັນບໍ່ຄືເກົ່າເຮັດກິນນະ. ປ່ຽນໄປຕາມເວລາເນາະ. ແມ່ນໆ ແຕ່ວ່ານ້ອງອາເບີຍເພິ່ນຖືວ່າໃຊ້ໄດ້ຢູ່ໄດ໋ພີ່ນ້ອງ ບໍ່ເຄັມບໍ່ຈາງ ລົດຊາດແບບຊີ້ແຫຼະພໍດີ. ຈາງຫຼາຍກໍບໍ່ດີ ເຄັມຫຼາຍກໍບໍ່ດີເນາະ ມັນຊິແພ້ສຸຂະພາບ. ຖ້າວ່າຈາງຫຼາຍກໍ ມັນກໍແບບຮ່າງກາຍເຮົາມັນກໍບໍ່ດີປານໃດອີກ ເຂົາເຄັມໂພດກໍບໍ່ດີອີກ. ເປັນຫຍັງເຈົ້າວ່າ? ມັນເປືອງເກືອ ມັນເປືອງເກືອ ຄືເປືອງແປ້ງນົວ. ອີກຢ່າງກໍນີ້ແຫຼະພີ່ນ້ອງເອີຍ ແທ້ຈິງໆແລ້ວກໍຕັບໄຕເຮົາພັງເນາະ ໄຕເຮົາຊິພັງຖ້າເຮົາກິນເຄັມ ໄດ້ຟອກໄຕໄດ໋ພີ່ນ້ອງເອີຍ ກິນເຄັມຫຼາຍບໍ່ດີເດ້. ໜິ້ວກໍເກີດອີກ ຫຼາຍສາເຫດ. ພີ່ນ້ອງເອີຍ ກິນເຂົ້າກັບໄຂ່ມື້ນີ້. ແຕ່ເກົ່າຢູ່ບ່ອນເຄືອໄມ້ຢູ່ພຸ້ນນະ ແຕ່ກີ້ກິນເຂົ້າມື້ຈັກຄາບນ້ອງອາເບີຍ ຕອນແຕ່ກີ້ນະ? ບາງທີກໍບໍ່ໄດ້ກິນ. ໂຕ ບາງທີກໍບໍ່ໄດ້ກິນເນາະພີ່ນ້ອງ. ໂອ້ ອົດໄດ້ເສີຍເນາະ. ເຈົ້າກິນຫຍັງຊະຕອນນັ້ນນະ? ແບບບໍ່ໄດ້ກິນຫຍັງເລີຍ. ປາ ເບິດມື້ອົດເຂົ້າໄດ້ຈັ່ງໃດເນາະ? ບໍ່ຕິລະພີ່ນ້ອງເອີຍ ແຕ່ກີ້ເພິ່ນກໍຄືແບບວ່າເພິ່ນບໍ່ມີທີ່ຢູ່ອາໄສ ພໍ່ແມ່ພີ່ນ້ອງບໍ່ມີ. ແມ່ເພິ່ນກໍບໍ່ຢູ່ ພໍ່ເພິ່ນກໍໄປແລ້ວ ແລ້ວກໍອັນຫຸ່ນເພິ່ນກໍຊິແບບໂຊມໆ ຈ່ອຍໆ ຈັກໜ່ອຍເນາະພີ່ນ້ອງ. ຊ່ວງນີ້ ໂອ້ ອ້ວນຂຶ້ນຫຼາຍພີ່ນ້ອງເອີຍ ລາວກໍໄດ້ ລາວກິນເຂົ້າຕາມເວລາ ຄົບເວລາ ເພາະວ່າມີທີມງານຜູ້ໃຫຍ່ໃຈດີເນາະພີ່ນ້ອງ ເຂົ້າມາຊ່ວຍເຫຼືອເພິ່ນ ມີທັງເຂົ້ານ້ຳຊ້ຳປາ ຂອງຢູ່ຂອງກິນກໍຄົບວົງຈອນເລີຍພີ່ນ້ອງເນາະ. ເຮືອນຢູ່ ກະຕ໊ອບຢູ່ ຜ້າຫົ່ມຜ້າແພ. ແຕ່ກີ້ນອນອັນຢູ່ໃນຕົ້ນໄມ້ ບໍ່ມີຜ້າຫົ່ມຜ້າແພເລີຍບໍ່ນ້ອງອາເບີຍ? ປາໂຕ ແບບນອນນັ້ນຊິວໆເລີຍພີ່ນ້ອງເອີຍ. ບັດກາງຄືນມາຍຸງຊິບໍ່ຫາມບໍ່? ເປັນແນວໃດ? ໂອ້ໂຕ ຈັກມັນຫາມໄປຕົ້ນໃດກໍບໍ່ຮູ້ເລີຍເນາະ ຫາມໄປເລີຍໆ ຍຸງກໍໄດ້. ໂອ້ຍ ພີ່ນ້ອງເອີຍ. ພີ່ນ້ອງຊາວບ້ານກະບໍ່ໄດ້ເອົາເຂົ້າເອົານ້ຳໃຫ້ເຈົ້າກິນບໍ່ຕອນນັ້ນກະ? ບໍ່ມີເລີຍ ມີແຕ່ ຄຶດອັນໄປຮັບຈ້າງເນາະ ມີແຕ່ວ່າໄປຮັບຈ້າງ ຫາກິນຕາມນຳເພິ່ນ. ຖ້າວ່າເພິ່ນຊິມາໃຫ້ກິນນີ້ກໍເປັນໄປບໍ່ໄດ້ພີ່ນ້ອງເນາະ. ແຕ່ກີ້ເພິ່ນກໍເປັນຄົນແບບວ່າຢູ່ນຳປ່ານຳດົງວ່າຊັ້ນຊະ ບໍ່ມີເຮືອນບໍ່ມີຢູ່ ແລ້ວກໍໄປແບບຕາມພາສາລາວຫັ້ນແຫຼະພີ່ນ້ອງເອີຍ. ໂຕ ປົກກະຕິນີ້ມັກເຄັມຫຼືມັກຈາງ? ເອົ້າ ເຈົ້ານີ້ມັກພໍດີ. ພໍດີ. ເອີ ໂອເຄ ມັກພໍດີໄດ້ເລື່ອງ. ບາງຄົນກິນຈາງກໍບໍ່ດີ ກິນເຄັມກໍບໍ່ດີ. ນີ້ແຫຼະພີ່ນ້ອງເອີຍ. ຜ້າກະຈາດ ຜ້າປູນີ້ກໍຜ້າກະຈາດພີ່ນ້ອງເອີຍ. ນີ້ ຜ້າກະຈາດປູ ນີ້ແຫຼະ. ບໍ່ໄດ້ຮົ່ວຕິເນາະ ຝົນນີ້ເນາະ? ບໍ່ຮົ່ວເນາະ. ບໍ່ຮົ່ວ ດີໆ ພີ່ນ້ອງເອີຍ. ຄັນມັນພະນີ້ຈັກຊິ ມັນມາຝົນທາງໃດ ຈັກຊິພະຫຼືບໍ່ ຖ້າມັນມາແຮງໆ. ໂອ້ ລາວກິນເຂົ້າແຊບພີ່ນ້ອງເອີຍ ລາວຈົນອ້ວນພຸ້ນນະ. ມື້ນະເຮັດສວນບໍ່? ມື້ນະເຮັດສວນກັບບ່າວຍາບໍ່? ແມ່ນ. ຊິປູກຫຍັງບັດນີ້? ຄິດວ່າປູກຜັກບໍ່? ໂອ້ ມີແຕ່ເຂົ້າ ອັນ ຖ້າວ່າມີເງິນມີຄຳ ໄປຊື້ແນວຜັກມາປູກໄວ້ ພໍໄດ້ໃສ່ທອດໄຂ່ ຫຼືວ່າແກງນັ້ນແກງນີ້ເນາະ. ຜັກອີ່ຕູ່ບໍ່ ຍາມເຫັດຈັ່ງໃດ ຍາມເຫັດລະໂງກເຫັດປວກອອກນີ້ ອັນ ໃຫ້ເຈົ້າປູກຜັກອີ່ຕູ່ໄວ້ນຳ ປະມານນີ້ ແກງມັນກໍ ໂອ້ ແຊບໆ. ກໍຫຼາຍຢ່າງຫັ້ນແຫຼະ ຜັກທີ່ວ່າມັນໃຊ້ໃນຊີວິດປະຈຳວັນເຮົາ ພີ່ນ້ອງເອີຍ ນີ້ ໃນວົງຈອນລາວຫັ້ນແຫຼະ. ໂຕ ທອດຈັກໜ່ວຍໄຂ່ນີ້? ຮະ? ສີ່ໜ່ວຍ. ສີ່ໜ່ວຍ. ໂອ້ ສີ່ໜ່ວຍ ແບບວ່າລາວກິນເບິດເລີຍ ຖືວ່າບໍ່ຕິແຫຼະພີ່ນ້ອງ ທີ່ວ່າເພິ່ນອ້ວນ ເພິ່ນກິນເຂົ້າແຊບ ໄຂ່ສີ່ໜ່ວຍເບິດເລີຍ. ສຳລັບບ່າວນ້ອຍນີ້ສອງໜ່ວຍກໍບໍ່ຢາກເບິດພີ່ນ້ອງເອີຍ ເພາະວ່າເຄີຍກິນມາຕະຫຼອດຫັ້ນແຫຼະ ເວົ້າງ່າຍໆຊະ. ເອົ້າ ຮ້ອນບໍ່ ຫຼືວ່າແນວໃດ? ຫຼືວ່າຍຸງ? ແມງໝີ່ຕອມ. ແມງໝີ່ຕອມ. ກິນເຂົ້າກັບແມງໝີ່ ແມງໝີ່ມາຕອມເນາະ ອັນນີ້ເນາະ. ໂອ້ຍ ແມງໝີ່ກໍຢາກແຕ່ເຂົ້ານຳບໍ່ຈັກ. ອ່ະ ໂອເຄ ໂອເຄ ສະໃຫ້ທາງອັນນ້ອງອາເບີຍເພິ່ນກິນເຂົ້າກ່ອນພີ່ນ້ອງເນາະ. ທາງບ່າວນ້ອຍກໍຊິລົງໄປເບິ່ງຮົ້ວເບິ່ງສວນເພິ່ນກ່ອນພີ່ນ້ອງເນາະ. ໂອເຄ ໂອເຄ ເອົາ ສະບາຍດີເດີ ສະບາຍດີນ້ອງອາເບີຍ ສະບາຍດີ. ໂດຍ ໂດຍ ອ່ະ ໄປກ່ອນພີ່ນ້ອງເອີຍ ບາດນີ້. ອ່ະ ນີ້ແຫຼະພີ່ນ້ອງເນາະ ທາງອັນນ້ອງອາເບີຍເພິ່ນກັບບ່າວຍາເພິ່ນເຮັດຮົ້ວເຮັດສວນມື້ນັ້ນເນາະ ເອົາໄວ້ປູກຜັກປູກຫຍ້າພີ່ນ້ອງເນາະ. ໂອ້ ໂຕ ເບິ່ງ ເບິ່ງ ເຂົ້າມາເບິ່ງກ່ອນ ເພິ່ນເຮັດວານມື້ຊືນນີ້ເດ້ນີ້ເນາະ. ນີ້ເດ້ພີ່ນ້ອງເອີຍ. ໂອ້ ເພິ່ນຫຍັງນີ້ ຂີດເຮັດເປັນອັນຮ່ອງເປັນຮ່ອງບໍ່? ຊິຂຸດເປັນຮ່ອງແລ້ວນີ້ເນາະ ເພິ່ນຊິເຮັດຈັ່ງໃດກໍບໍ່ຮູ້ຄືກັນນຳເພິ່ນອັນນີ້. ຕາໜ່າງເນາະພີ່ນ້ອງ ຕາໜ່າງນີ້ກໍຄືທີ່ເຫຼືອຢູ່ໃນປະຕູນັ້ນແຫຼະເນາະພີ່ນ້ອງ. ທາງອັນທີມງານ ຫຼືວ່າຜູ້ໃຫຍ່ໃຈດີເພິ່ນອັນເຂົ້າມາເຮັດໃຫ້ເນາະ ແລ້ວກໍມັນເຫຼືອສົ້ນໜຶ່ງ ແລ້ວກໍມາເຮັດອ້ອມອັນນີ້ແຫຼະ ສວນແຫຼະເນາະ ເຮັດສວນ ປູກຊິ ບ່າວນ້ອຍຄິດວ່າຊິປູກຫົວຂ່າ ຫົວສີໄຄ ຜັກອີ່ຕູ່ ຜັກບົ່ວ ຜັກຫອມຕ່າງໆເນາະພີ່ນ້ອງ ທີ່ເອົາໄວ້ໃຊ້ຕົ້ມ ໃຊ້ແກງ ໃຊ້ລາບ ໃຊ້ກ້ອຍ ປະມານນີ້ເນາະພີ່ນ້ອງເນາະ. ບ່າວນ້ອຍຊິແນະນຳໃຫ້ເພິ່ນປູກປະມານສ່ຳນີ້ ໝາກພິກແດ່ເນາະ ທີ່ເຮົາໃຊ້ກິນນຳແຕ່ລະມື້ຫັ້ນແຫຼະພີ່ນ້ອງເອີຍ. ເວົ້າງ່າຍໆ ກໍສິ່ງທີ່ເຮົາຈຳເປັນ ເຮົາກິນຄູ່ມື້ຫັ້ນແຫຼະ ເຮົາຕ້ອງປູກອັນນັ້ນ ກິນຫຍັງຕ້ອງໄດ້ປູກອັນນັ້ນເນາະພີ່ນ້ອງ. ຖ້າວ່າເຮົາບໍ່ໄດ້ໃຊ້ມັນ ກໍເຮົາກໍບໍ່ໄດ້ປູກເນາະ. ຖ້າວ່າມັນໃຫຍ່ກໍຊິປູກຫຼາຍໆແນວຢູ່ ແຕ່ວ່າມັນກໍຫອມໆ ນ້ອຍໆ ກໍປູກທີ່ມັນຈຳເປັນກ່ອນພີ່ນ້ອງເນາະ. ເດ້ພີ່ນ້ອງເອີຍ ໂອ້ ຕະ ພີ່ນ້ອງເອີຍ ແດດແຮງອີ່ຫຼີພີ່ນ້ອງເອີຍເນາະ. ອໍ ຕອນນີ້ກໍເປັນເວລາຢູ່ 9 ໂມງເຄິ່ງເນາະພີ່ນ້ອງເນາະ ໃກ້ຊິທ່ຽງແລ້ວເດ້ນີ້. ແດດນີ້ ປາໂຕ ບໍ່ເວົ້າເລີຍພີ່ນ້ອງເອີຍເນາະ ຮ້ອນແດດ ແລ້ວກໍອີກຢ່າງກໍຝົນຕົກດຸທາງນີ້ ທາງບ້ານບ່າວນ້ອຍນີ້ ແບບວ່າບໍ່ຄ່ອຍຕົກພີ່ນ້ອງເອີຍເນາະ. ເຂດນີ້ແບບວ່າຕົກເກືອບຄູ່ມື້ເລີຍພີ່ນ້ອງເອີຍເນາະ. ຕົກແລ້ວກໍນ້ຳກໍຍັງບໍ່ຄ່ອຍຄ້າງປານໃດພີ່ນ້ອງເອີຍເນາະ. ແຕ່ວ່າທາງບ້ານອ້າຍແກ້ວ ອາໂກຍ ພີ່ນ້ອງເອີຍ ໄປພະລາດເຕີ ພະລາດເຕີນເນາະ. ນີ້ແຫຼະພີ່ນ້ອງເອີຍ ທີ່ທາງ FC ຜູ້ໃຫຍ່ໃຈດີທີ່ວ່າແນະນຳໃຫ້ອອກມາຢູ່ນອກ ກໍເພາະວ່າເວລາເພິ່ນເຈັບເປັນພີ່ນ້ອງ ທີ່ວ່າອອກມາຍາກເນາະ ລົດຄາປະມານນີ້ ຄືເຫັນມື້ວານນີ້ແຫຼະ. ໂອ້ຍ ພີ່ນ້ອງເອີຍ ໄປຍາກມາຍາກ ນ້ຳຖ້ວມທາງ ເປັນໂສກເປັນເຫວ ວ່າຊັ້ນຊະເນາະພີ່ນ້ອງເນາະ. ເອົາຊະພີ່ນ້ອງ ກໍພົບພໍ້ກັນ EP ໜ້າເນາະ. ມື້ນີ້ກໍມາພູດມາຄຸຍມາຫຼິ້ນນຳນ້ອງອາເບີຍເພິ່ນ ມາເຫັນເພິ່ນທອດໄຂ່ ຫຼືວ່າເຮັດກິນຫັ້ນແຫຼະເນາະ. ເພິ່ນໜຶ້ງເຂົ້າໜຶ້ງນ້ຳເອງ ເຮັດກິນເອງ ຕອນນີ້ກໍຄືວ່າໂອເຄລະພີ່ນ້ອງເນາະ. ກໍມີແຕ່ລໍຖ້າທາງອ້າຍແກ້ວເພິ່ນຕັດໄມ້ຕັດຕອກອອກມາເຮັດກະຕ໊ອບຢູ່ນີ້ແຫຼະພີ່ນ້ອງເອີຍເນາະ. ກໍຢູ່ນຳກັນນີ້ແຫຼະ ກໍຄືແບ່ງປັນກັນໃຊ້ກັນກິນນີ້ແຫຼະເນາະ ມີຫຍັງກໍປັນກັນກິນ ກະທາງນ້ອງອາເບີຍເພິ່ນມີຫຍັງກໍຊ່ອຍກັນໄປ ວ່າຊັ້ນຊະເນາະ ພີ່ນ້ອງເນາະ. ໂອເຄຊະ ພີ່ນ້ອງ ພົບພໍ້ກັນ EP ໜ້າ ສຳລັບ EP ນີ້ຂໍກ່າວຄຳວ່າ ສະບາຍດີ ພີ່ນ້ອງ ສະບາຍດີ.